ຫຍັງ ເຈົ້າກໍບໍ່ມີເນາະ ຂ້ອຍແຮ່ງມີກວ່າເຈົ້າ. ເອີ ເຈົ້າກໍຢ່າ ເຈົ້າມີຫຼາຍໆເນາະ ເຈົ້າແຂງແຮງໂພດ. ຂ້ອຍມີໜ້ອຍ ຂ້ອຍກໍໃຫ້ເຈົ້າກິນໜ້ອຍ. ໂອ້ຍ ຂ້ອຍບໍ່ ນ້ຳໃຈເນາະ ນ້ຳໃຈ. ຂ້ອຍໃຫ້ຂ້ອຍ ເອີ ມີໜ້ອຍ ຂ້ອຍກໍໃຫ້ກິນໜ້ອຍ. ເດີ ໝາກກ້ວຍປີ້ງສີໄຄເດີ. ເອີ ໝາກກ້ວຍປີ້ງແຊບເດີ ສີໄຄ. ນຳຂ້ອຍບໍ່ວ່າຂ້ອຍບໍ່ ຕະຫຼາດສີໄຄເດີ. ໂອ້ ອັນນີ້ກະໝາກບົວ. ຕຽມຖົງຂ້ອຍບໍ່ເອົາເດີ ຂ້ອຍເອົາເຫຼືອຖົງເດີ. ມາ ມາ ນີ້ ບໍ່ເອົາຖົງຂ້ອຍນະ ຖົງກໍຖົງຂ້ອຍນີ້. ເອົາຖົງດິນ ເອົາຖົງດິນຖົງໜຶ່ງແຫຼະ. ໄດ້ໝາກກ້ວຍ ໄດ້ໝາກກ້ວຍ. ເອີ ບັກບົວໃນຫົວ. ເດ້ ຈ້ະ ແຫ້ງມາກແລ້ວມັນເລີຍແຫ້ງໆເລີຍ. ເອົາບັດໃຜຫັ້ນເຮຍຢູ່ນີ້. ໂອ້ຍ ຮູບລູກຂ້ອຍພຸ້ນນະ ເປັນຕາຊັກຕາຊັກ ໃຜລະ ໄປໃສ? ເດັກນ້ອຍນະ ຄືບໍ່ເກັບໄວ້ ເກັບໄວ້ໃຫ້ເຈົ້າບໍ່ເຫັນເດ້. ບ່ອນອັນນັ້ນ ໂຕຢູ່ໃສນະ? ເອີ ບ່ອນໂຕໄປສະຖານທຳນຳບ່ອນໃດ? ເອົາວະ ມີລົດຄົນໜຶ່ງໃນຄູ່ໄດ້ມາຮັບເຮົາ ເອີ ລົດຕູ້ມາ ລົດຕູ້ມາຫາເຮົາ ໄດ້ເຊົາເລີຍ. ໂອ້ຍ ຢ້ານນາງບໍ່ໄດ້ໄປເລີຍ ເຮົາຄາພໍ່ ພໍ່ເຮົາເຖົ້າຫຼາຍ ເຮົາກໍໄດ້ເບິ່ງ. ໂອ້ຍ ໄປສົ່ງ ບອກວ່າໄປບອກວ່າກິນເຂົ້າຮ້ານຂ້ອຍ ມັນເຂົ້າກັນລໍກັນເລ່ງຢູ່ນັ້ນເດ້ ກິນລໍກັນແລ່ນ ເນາະ. ມັນ ເອົາເງິນມາແຕ່ໃສກໍໄດ້ 10 ລ້ານ ລໍກັນແລ່ນ ມັນເປັນເໝົາຢູ່ອັນຮ້ານກິນຕ່າງໆ ເປັນຂອງໄທເດ້ ວ່າມັນມາເໝົາໝາກກ້ວຍຂ້ອຍແດ່. ເອົາ ມັນບໍ່ມາເຫັນລູກວ່າຊັ້ນໃດອະ? ໂອ້ ເຫັນ ເຫັນແລ້ວ ເອົາໄປຂາຍ ຂາຍ ໄປ 20 ພັນ ຂ້ອຍຢາກໄດ້ຫຼາຍເຈົ້າ ຫາວ່າແທ້ ຂ້ອຍບໍ່ຢາກໄດ້ເງິນ ຖາມຢູ່ ໄດ້ໄປເຮັດຫຍັງເງິນຫັ້ນນະ? ຈັກຈະເອົາໄປເຮັດຫຍັງກໍບໍ່ຮູ້ ເຮັດຫຍັງ ຂ້ອຍຢາກໄດ້ແທ້. ເອີ ຢາກໄດ້ແທ້. ບໍ່ໄດ້ໄປເຮັດຫຍັງເລີຍວ່າດຽວນີ້ ບໍ່ ບໍ່ໄດ້ໄປເຮັດຫຍັງເລີຍວ່າດຽວນີ້ ພັກຜ່ອນແລ້ວເນາະ ພັກຜ່ອນແລ້ວເນາະ. ນີ້ເດ້ ນີ້ຍັງເປັນນາຍບ້ານຢູ່ຫວາ? ບໍ່ ວ່າເພິ່ນຈະເຊົາແລ້ວຫວາ? ບຳນານຢູ່ແລ້ວ ດີແລ້ວລະ ບຳນານ. ຂ້ອຍວ່າຈະເອົາອັນນີ້ເຄິ່ງໜຶ່ງ ເອົາອັນນັ້ນເຄິ່ງໜຶ່ງ ແຕ່ມື້ນັ້ນຂ້ອຍກໍເຫັນຈະກິນອັນນີ້ແມ່ນ. ບໍ່ ກິນຕົວຂາວຫັ້ນແຫຼະ ບຸ້ຍໆ ຄົນ ໄປຍັງສັ່ງ ຄົນໄຂມັນ ມີໄຂມັນ ເຂົາບໍ່ກິນຂອງທອດ. ເອີ ໜຶ່ງແປ້ງ ສອງນ້ຳຕານ ດຽວມື້ວັນພຸດເຮົາກໍໄປຊື້ເອົາມາໃຫ້ໃໝ່. ດຽວເອົາໄວ້ກິນເຂົ້າໄວ້ເດີ. ບໍ່ເອົາອະ? ເອົາກໍເອົາ ເຈົ້າວ່າຊື້ໃຫ້ລະຊິວ່າ ເອີຍ. ເອົາ ຄັນເຈົ້າບໍ່ກິນບໍ່ໄດ້ ເຈົ້າກໍບໍ່ເອົາ. ແຕ່ວ່າເລື່ອງມັກແທ້ ໂຕບໍ່ທອດ ໂຕສີຂາວຫັ້ນເລີຍ. ມື້ວັນພຸດ ມັນເອົາໄວ້ໂລດ ມື້ນີ້ກໍເອົາໄວ້ ແລ້ວຂ້ອຍຊິຈ່າຍ. ບໍ່ ບໍ່ໃຫ້ຈ່າຍ. ເຈົ້າຈ່າຍຂ້ອຍ ຂ້ອຍຫຼາຍ ມັນໃຈດີແທ້. ເອີ ຈ່າຍໃຫ້ຂ້ອຍ ເບິ່ງເອົາອັນໂຕໃດມາ. ເອີ ເອົາ. ມັນບອກວ່າເຈົ້າ ເຈົ້າກໍເໝົາຮ້ານມັນຕົວະ. ໂອ້ ໃຫ້ໃຜກິນເນາະ. ເຖິງຂັ້ນເໝົາພຸ້ນນະ. ເໝົາ 10 ລ້ານ ພວກບັກບິນຫັ້ນນະ ເພິ່ນຈັ່ງໃຫ້ເໝົາເລີຍ. ບິນມັນເໝົາ 10 ລ້ານ. ມັນມາຕັ້ງໃຫ້ເຂົາຕັ້ງເນື້ອຕັ້ງຕົວ. ເອີ ໄປເໝົາລໍ້ກະເລັ່ງ ລໍ້ກະເລັ່ງ. ມັນລວຍຂະໜາດໄດ້ມີພັນລ້ານ ແຕ່ວ່າ ເອີ ແມ່ນ ແມ່ນ ແມ່ນ. ລວຍຄັກແທ້ແລ້ວ. ມັນເປັນ ມັນຄົນຢູ່ໃຕ້ກັນແທ້ ມັນຄົນຢູ່ໃຕ້ກັນແທ້. ມັນຄົນຢູ່ລາວ ວຽງນີ້ວ່າ ຄົນຢູ່ວຽງ. ມັນກໍໄທບ້ານນອກຊື່ໆນະ. ແມ່ໄທເໜືອ ໄທ ອາຍຸ 24 ປີ 25 ປີນະ ອາຍຸມັນ. ເກັ່ງໄປທົ່ວໂລກເລີຍເດ້. ລຶກເນາະ. ໄປທົ່ວໂລກ. ວາສະໜາດວງມັນ ຈັ່ງຄົນເຮົານີ້ນະ ທີ່ເຮັດຄືກັນກໍບໍ່ໄດ້ຄືກັນ. ພໍ່ແມ່ທຸກກະຢ່າ ແຕ່ລູກອອກມາລະລວຍ. ເພາະວ່າມັນໃຈມານະ. ໃຈມີມານະ. ໃຈເມດຕາຄົນ. ມາເດີ ມາເໝົາປີ້ງກ້ວຍ. ແຍກ ສາມແຍກຕະຫຼາດສີໄຄ. ແຊບ ໝາກກ້ວຍ ອ້ອມຮ້ານເອື້ອຍຕັນຂາຍຢາ. ຮ້ານນີ້ຂາຍດີ ລູກຄ້າ ແມ່ຄ້າກໍໃຈດີ ມີແຕ່ຮ້ານລາວລອດ ໄດ້ນັ້ນປີ້ງສີ່ຮ້ານ ເຈັງໝົດ. ໃຈບໍ່ເມດຕາກະ ທີ່ມັນກໍມີບໍ່ ຝາກຂ້ອຍມານັ່ງຢູ່ນີ້ຈົນເຫຼືອໃຈແທນລາວກໍມີ ເຊິ່ງໄດ້ເວົ້າກໍມີ ມາແລ້ວມາຈັບກິນ ຄັນຄົນລວຍໄດ້ນະ ເປັນຕື່ມເນາະ ເປັນຕື່ມ. ແມ່ນລະວ່າ ແບບນີ້ຄົນແບບນີ້ເຮັດນຳຄົນບໍ່ທຸກ ອີ່ຕົນເຂົາໄລ່ເອັນໂຕຂ້າກໍມີຫຼາຍ ບໍ່ໄຫວ. ເບິ່ງສະພາບ ເບິ່ງຈົ່ງຫາ ເບິ່ງກາຍເດ້ ກາຍສັງຂານເດ້ ໄດ້ໃຊ້ເດ້ ເງິນຈົ່ງຫາ ບໍ່ແມ່ນວ່າບໍ່ມີເງິນ ແລ້ວກໍບໍ່ໃຫ້ເງິນມາເປັນທາດ. ແມ່ນ ເງິນຕ້ອງໃຊ້ ເພາະວ່າກາຍສັງຂານໄດ້ກິນໄດ້ໃຊ້ ຕ້ອງຈ່າຍໄປ ໄດ້ກິນໄດ້ທານ ດຽວຄືມັ່ງເອົາໄວ້ໂລດ. ຜ່ານໄປໄດ້ ມື້ວານກະ 5-6 ແສນແລ້ວເດ້ ແມ່ຂ້ອຍລາວໄປເຮັດບຸນຢູ່ບ້ານ ໄປຕັ້ງ ບ້ານໃດ ຢູ່ເມືອງຍາງ ໄປຕັ້ງ ຂ້ອຍມື້ວານນີ້ໄປຍອດກໍຟ້າ ຝາກເງິນຝາກຂະໜົມ